າຊື້ອັນນັ້ນປາກຊ່ອງໂດຍສະເພາະເດ້ນີ້ ເພື່ອຊິໄດ້ພາບ. ໂອ້ ໄປໄກຊື້ໃຊ້ໂທລະສັບ ໄດ້ແລ້ວ ມັນຈະງ່າຍເນາະ. ຈັບໂທລະສັບຖ່າຍໄປນຳບໍ່ໄດ້ເດ້. ມາຂີ່ລົດ ຊື້ລົດນີ້ເດ້. ເລີ່ມຂຶ້ນຄ່ອຍຫົວຫຼັກ. ມັນຈະຄືແຖວພາກເໜືອແລ້ວເດ້ ບັນຍາກາດ. ແມ່ນແລ້ວ ອາກາດມັນຕ່າງກັນເດ້. ຟີວອັນດຽວກັນໂລດ. ເຢັນ ອາກາດເຢັນ. ມີພູ ມີຫຍັງ ມີປ່າ ມີຫຍັງ. ພາກເໜືອແລະພາກໃຕ້ພຸ້ນຢ້ານ ມັນເປັນແບບນັ້ນເລີຍ. ແຖວດຽວກັນ. ປາກຊ່ອງໄດ້ໜາວ. ແຖວເຊກອງກໍຈະໃກ້ໆແບບນີ້ເນາະ. ແຖວເຊກອງແຖວນັ້ນ. ອັດຕະປືແຮງໜັກກວ່າເດີມ. ບໍ່? ໂອ້ຍ ຈົນບໍ່ຢາກ. ໂອ້ ຂີ່ລົດ. ໂອ້ ແຮງແລ່ນ ແລ່ນນຳຂອບພູເລີຍຕົວນັ້ນ ແລ່ນໃນຮິມພູເລີຍ ແນມໄປຈິປິມແນມລົງໄປ ລາກກັນໄປເບິ່ງ ຊ່ວງວ່າງຫັ້ນ ໄປສົ່ງລູກແມ່ພຸ້ນຢູ່ເຊກອງ. ເພິ່ນພາໄປທ່ຽວເລີຍ. ເລີ່ມໃສ່ເກຍຫ້າ ບໍ່ຢາກໄປເດີ ລົດກໍໄດ້ ຈັ່ງໃດໃສ່ເກຍສອງຍັງບໍ່ຢາກຂຶ້ນເດີ ຂຶ້ນຮອດພູຫ້າຫຼັກນະ. ແລ້ວຕີນມັນເລີ່ມຂຶ້ນແລ້ວ. ມັນອືດຢູ່ ມັນຄືບໍ່ໄປນີ້. ໄດ້ຫຼາຍປານໃດເຂົ້າປີນີ້ ຈານກຸງ? ຮະ? ເຂົ້າເຮັດນາບໍ່ ຫຼືເຮັດໄຮ່ ໄດ້ຫຼາຍປານໃດປີນີ້? 15 ສອບ. ກຸ້ມກິນເນາະ 15 ສອບເນາະ. ກຸ້ມບໍ່ ຈານກຸງ? ບໍ່ກຸ້ມ. 15 ສອບບໍ່? ກໍກຸ້ມແນວນັ້ນນັ້ນແຫຼະ ເກັບປະຢັດນີ້ນະ. ປີກາຍນີ້ກໍ 15 ສອບ. ປີນີ້ກໍໄດ້ 15 ສອບ. ເປັນພູຫ້າຫຼັກແລ້ວໄດ້ບັດນີ້ເນາະ ແມ່ນບໍ່? ຫາກຂ້ອຍອັນ ພໍ່ເຖົ້າອັນຊ່ອຍ ເວລາເບິດຫັ້ນນະ. ພໍ່ເຖົ້າກໍແບ່ງໃຫ້. ລາວແບ່ງເຂົ້າລາວ ມີແຕ່ໄປກິນນຳເພິ່ນ. ເປັນພູຫ້າຫຼັກແລ້ວ. ເວລາເຮັດນາກໍໄປເຮັດຊ່ອຍນຳເພິ່ນ. ກໍແມ່ນ. ແມ່ນແລ້ວ ຍາມມີເຂົ້ານຳກັບປາ ເຮົາກໍໄດ້ມາກິນ. ຊ່ອຍໂລດ. ແລ້ວບໍ່ມີກໍກິນນຳເພິ່ນ. ເປັນຫຍັງເຂົາແມ່ນ. ເຂົາໄປເຖົ້າມາຊິຕັດຄືນີ້ ນີ້ບໍ່ລົດອັນໃຫຍ່ລົງນະບໍ່ນີ້? ແມ່ນ. ໃຫຍ່ ພູຫ້າຫຼັກ. ຕາມສຽງລົດກະແຮງເດ້. ເກຍສອງ ເກຍສາມ. ເກຍສອງເດ້ນີ້ ເກຍສາມບໍ່ຂຶ້ນ. ຂຶ້ນ. ເລື່ອງຫູອຶ້ງແລ້ວບາດນີ້. ມັນຊິໄດ້ອຶ້ງແລ້ວບາດ. ລົດຈັກຂະນ້ອຍຫັ້ນ ເລກໜຶ່ງກັບເລກສອງ. ນັ້ນໃຫຍ່ກວ່າກັນ. ມັນບໍ່ໄດ້ແຮງຍ້ອນມັນຕົກຂຸມນີ້. ຄັນວ່າມັນບໍ່ມີຂຸມນີ້ ໂອ້ຍ ເກຍສາມກໍໄດ້. ຊ່ວງມັນເນາະ. ອັນນີ້ມັນບໍ່ໄດ້ຊ່ວງ ມັນຕົກຂຸມແລ້ວເຮົາໄດ້ຜ່ອນຄັນເລັ່ງນີ້ ຜ່ອນບໍ່ໄດ້ ນີ້ ເຮົາໄດ້ເລັ່ງໃໝ່ ມັນກໍແຮງ ມັນກໍຕົກແລ້ວນີ້ ກໍທາງດີເດີ. ເພາະເຂົາ ຄັນເຂົາເຮັດເອົາປູນນະ ອັນລັດອັນຄືດີໆ ໃສ່ເຫຼັກແບບ ອັນນັ້ນ. ນັ້ນຄືພູຫ້າຫຼັກເດີພີ່ນ້ອງເອີຍນີ້. ໝຸ່ນເບິດເລີຍ. ອ່ະ ໄປດູສະປອນເຊີ. ນີ້ ໝຸ່ນຢູ່ນີ້. ເປັນພັດ ເປັນພັດນະ. ພູຫ້າຫຼັກ ພູ ໄປທາງຫຼັກ 20 ກໍຂຶ້ນພູໄປນີ້ແຫຼະ. ປີນີ້ກໍຊິຂຶ້ນໄດ້ນີ້ ໄປຫຼັກ 20 ເນາະ ເພາະວ່າມີພີ່ນ້ອງມົ້ງທາງນັ້ນກໍເປີດຮຽນ ຊິຂຶ້ນໄປ ເຮົາເຊີນໃຫ້ຂຶ້ນໄປຊ່ອຍສອນ. ຖ້າເປັນຍາກ ເວລາພີ່ນ້ອງເຈັບໄຂ້ອີ່ຫຍັງບໍ່ມີລົດ ເນາະ. ແມ່ນເລີຍ. ລຳບາກອີ່ຫຼີເລີຍຕົວນີ້. ຫາແນວໃດຈັ່ງຊິໄດ້ລົດທາງນີ້ຈັ່ງ ທາງອັນເຊນວນເຮົານີ້ວ່າຈະກູ້ເຮືອນລົດໃຫຍ່. ແມ່ນ ເນາະ. ມີແຕ່ລົດຈັກ ລົດຈັກຄັນດຽວຫັ້ນ. ເວລາພີ່ນ້ອງເຈັບໄຂ້ກໍ ອະທິຖານລົດອາຫານ ຂໍພະເຈົ້າ ຂໍພະເຈົ້າຈັດໃຫ້. ມື້ວານນີ້ກໍອາໄສ ຂຶ້ນ ບໍ່ໄດ້ຫຼາຍກໍສ່ຳຮອນໄດຍັງໄຄໄດ້ຫັ້ນ. ແມ່ນ ໃຫ້ພີ່ນ້ອງຂຶ້ນ ພໍໄດ້ພາພີ່ນ້ອງໄປຫາໝໍ. ນ້ອຍ ຄິດຈັ່ງຊັ້ນແຫຼະ ກ່ອນຊິຊື້ລົດໃຫຍ່ນີ້. ບາດເຈັບໄຂ້ມາແລ້ວ ໂອ້ ໄປໂຮງໝໍກາງຄ່ຳກາງຄືນນີ້ ໄປຫາໝູ່ປຸກໝູ່ ໂອ້ຍ ບໍ່ຢາກປານໃດເດ້. ແລ້ວເນາະ ບັດໄຂ້ແນ່ ຍາກແທ້ໆເດ້. ພວກມີລົດໄປ ເຂົາ ບາງເທື່ອຕົວເອງໄຂ້ສັ່ນວາບນີ້ກໍພາຕົວເອງແຫຼະໄປຫາໝໍ ຂີ່ລົດໃຫຍ່ແລ້ວກາງຄືນບໍ່ໄດ້ຢ້ານເດ້ ຂີ່ລົດຈັກກໍໄປບໍ່ໄດ້ເດ້. ໄປບໍ່ໄດ້ດອກ. ໃຫຍ່ເດ້ວ່າ ສຳລັບຊິດຶງໄປເຊີຍແລ້ວ ຢ້ານແດ່ແລ້ວ ເພາະມັນຄືເຂົາເວົ້າວ່າແລ້ວໂຈນຫຼາຍ. ລົດໃຫຍ່ນີ້ໄຄແນ່ອຸ່ນ ລົດໃຫຍ່ ເອົາຢູ່ຄ່ຳກາງຄືນ. ຜູ້ໜຶ່ງຂັບລົດ ຜູ້ໜຶ່ງອຸ້ມທາງຫຼັງນີ້ ຄັນສາມເຮັດແບບນັ້ນ. ຄັນມີລົດໃຫຍ່ແດ່ນີ້ກໍໃຄແດ່ ໃຫ້ໄປນອນເລີຍໃນລົດ. ລົດໃຫຍ່ລົດງາມຄືໝູ່ດອກ ລົດກໍພໍໄດ້ໃຊ້ ໝູ່ລະບືນໃສ່ບັກລ້ານຫ້າພຸ້ນ ຣີໂວ ແລ້ວກໍ ໂອ້ຍ ອັນນີ້ ມັນເຫຼືອຊື້ນ້ຳມັນແດ່ ຊື້ຄັນນີ້ໄດ້ສາມຄັນ ກໍຊື້ ໃສ່ແຕ່ເລກໜຶ່ງນີ້ນະ ຮະ ຊ້ອນກັນ ເລກຂຶ້ນຄ່ອຍນີ້ ລົດຈັກນະ ເອີ ລົດຈັກມັນເກົ່າເດ້ ເລກສອງບໍ່ຂຶ້ນ ຊ້ອນກັນ ເລກໜຶ່ງ ໜຶ່ງກໍແວ່ນຊູມມັນຢາກຫຼົບແດ່ ຢາກອອກກວດ ບໍ່ຂຶ້ນ ແຕ່ກີ້ອັນຂຶ້ນ ແຕ່ກີ້ ເລກສອງກໍຂຶ້ນ ໃໝ່ໆ ມັນກໍແຮງ ມັນຍັງຄືກັນ ລະຄົນຄືກັນ ດຽວນີ້ບໍ່ຂຶ້ນ ໄປແຕ່ລະ ເທື່ອ ໄປແຕ່ແຮງໆເບິດ ຄັນຜູ້ດຽວເລກສອງ ເບິ່ງຊິວຍັງຫົວເຂົ່າສັ່ນເລີຍ ເຂົ້າເບິດແຮງ ແວ່ນມັນຈ່ອຍ ສຸດມັນອັນນັ້ນ ແກະໃໝ່ ແກະໃໝ່ໄດ້ເງິນ ຄັນດີແບບນີ້ນີ້ ບໍ່ຕົກແຮງເລີຍ ໄດ້ຂຶ້ນໜ້າເຕັກໆ ແຮງ ເຮັດຄຸ້ມແລ້ວເຈົ້າໄປຜ່ອນ ເດ້ ກັບລົດອັນໃຫຍ່ໆ ຍາວໆ ນີ້ນະ ກັບຕົວນີ້ແລ້ວ ໜັກເນາະ ແຕ່ກີ້ ໂອ້ຍ ທາງດີບໍ່ດີ ບັດຄາວລົດອັນນີ້ທ່ຽວໄປແລ້ວກໍໝຸ່ນ ໝຸ່ນເລີຍ ຍາມຝົນແຮງໝຸ່ນກວ່ານີ້ ແຕ່ເບິ່ງໂລດ ດຽວນີ້ໄຄຢູ່ ແຕ່ພຸ້ນນະ ມັນລົດຫຼາຍ ໂອ້ ຈະແມ່ນເຂົາລົງໄວແທ້ເນາະ ໂອ້ ເບຣກແຕກນີ້ຖືວ່າລຽບຮ້ອຍແລ້ວເນາະ ບໍ່ທັນເລີຍ. ເອົ້າ ຂົວຢູ່ເມືອງ ໂອ້ຍ ອັນລົດອັນນີ້ແຫຼະ ຕົກລົດຍາວໆ ເຫັນຢູ່ຂ່າວ ຜູ້ຫາຫຼັງ ວຽກລົງ ວິດຄ່ອຍລົງຫັ້ນແຫຼະ ມັນຂຶ້ນກ່ອນ ມັນກໍລົງ ວຽກຄັບ ຕົກຕົວຂົວແລ້ວ ຈັກເພິ່ນ ບ່ອນໂຄ້ງໆ ຕົວຂົວ ເພິ່ນຂ້າມເລີຍ. ມາແຕ່ລະເທື່ອບໍ່ໄດ້ຖືກຕວດ ມາລອບນີ້ຖືກຕວດແລ້ວ ຈັ່ງລຸ້ງເອີຍ ຕຳຫຼວດເຂດ ເຂົ້າທ່າວັງທອງ ເຂົ້າຕຸ້ມລານ ປິດແລ້ວ ໄວ້ບັດນີ້ເລີ່ມເຫັນ ປະສາດແຣັບເຕີ ສຽງລົດ ແອນສະພອນເຄີຍມາເຫັນແລ້ວບາດນີ້ ເຄີຍມາເຫັນແລ້ວ ເຫັນຍ້ອນເຂົາເຈົ້າຈັດຕຽມມາເດ້ນີ້ ຈັດຕຽມມາແລ້ວ ຊຸດກ່ອນຄິດບໍ່ເຖິງ ໄປຊັ້ນໄດ້ມາສອງເທື່ອແລ້ວນີ້ ມັນເວລາຂອງເຂົາເຈົ້າຈັດຕຽມດອກ ອັນນີ້ກໍ ຄັນບໍ່ວ່າງນີ້ກໍບໍ່ໄດ້ມາເດ້ເນາະ ຄັນວ່າບໍ່ຕຽມໂຕເນາະ ອັນວ່າຄາແຫຼະກໍບໍ່ໄດ້ມາ. ໝາກແຕງໃຫຍ່ໆນະແຊບເດ້ ຈັນກຸ້ງ ເບິດຍາມມາແລ້ວບໍ່? ແຕງໄຮ່ໜ່ວຍໃຫຍ່ ໆ ແຕງໜ່ວຍຫຼາຍບໍ່? ບໍ່ ໝາກແຕງກົວ ແຕ່ມັນໜ່ວຍປ້ອມໆໃຫຍ່ ໂອ້ ແທ້ນີ້ແຫຼະ ຊຶ່ງ ໂອ້ ແຊບເດ້ ໜ່ວຍບັກໃຫຍ່ກໍຍັງບໍ່ໄດ້ແກ່ ໃນນ້ອຍໆ ກິນນີ້ຫວານຈ່ອຍໆ ແລ້ວມັນມັກກັດກິນ. ລົດອັນນີ້ມັນມາຢູ່ແຖວນີ້ເນາະ ແຕ່ລົດຊິງເນາະ ລົດຊິງນ້ຳປູນ້ຳປາ ລົດອັນອື່ນໄປບໍ່ໄດ້ ໂຟວິນກໍໄດ້ເນາະ ລາຄາເທົ່າໃດ ເປັນທຸກແສນປາຍບໍ່? ປິດຫົວລາກ ຫຼັກ 5 ເທື່ອນີ້ຕາຍຂໍຫຼໍເລີຍ ໂທລະສັບ ເບິ່ງບໍ່ໄດ້ເລີຍ ໃຊ້ບໍ່ໄດ້ ໃຊ້ການບໍ່ໄດ້. ຊື້ມາຮັບໃຊ້ບໍ່ແຮງກໍໂຕນໂລດ ລົດຂອງເຂົາເຈົ້າ ໄປຄຣິສມາດເບິດເດືອນເລີຍ ບໍ່ໄດ້ຢູ່ ເວັນກາງຄືນ ກາງເວັນຄືນ ພີ່ນ້ອງເຕັມ ໂອ້ ໄປບໍ່ສົນ ເຮົາໄປຢ່າງດຽວ. ໂອ້ຍ ກໍເຫັນແດ່ ໃນໂບດນ້ອຍກັນ ບາງເທື່ອກໍບໍ່ໄປກາງເວັນ ກໍໄປກາງຄືນເອົາ ບໍ່ໄດ້ຢູ່ຈັກຄືນນະ ຄະແນນມີພີ່ນ້ອງເຊີນ ມີຫຍັງ ເຕັມເບິດ ມີບາງບ່ອນເຮົາບໍ່ໄດ້ໄປ ກໍພີ່ນ້ອງໄປກາງຄືນ ເຮົາໄປກາງເວັນ ສະຫຼັບກັນໄປ ມີລົດໃດກໍພີ່ນ້ອງ. ພີ່ນ້ອງວ່າ ຄັນວ່າຈະໄດ້ລົດ ບໍ່ໄດ້ມາຮັບໃຊ້ເຂົາເຈົ້າ. ແຕ່ສົມພອນກໍໄດ້ຢູ່ແລ້ວ. ບັດມາໄດ້ລົດແລ້ວ ເພາະວ່າບໍ່ໄປຮັບໃຊ້ເດ້. ບໍ່ມີນ້ຳມັນ ເພາະວ່າ ຊິໄດ້ລົດ ຊິສະເໜີໂຕມາ ບໍ່ມີໃຜສະເໜີ ເລື່ອງນ້ຳມັນນີ້ຊິໃຫ້ໄປຫຼັກ 29 ຫຼັກ 30 ມີ ຊິມີ ບໍ່ມີໃຜຢາກໄປ. ບັດເວລາບໍ່ໄດ້ ອະທິຖານເຜື່ອແດ່ອາຈານເອີຍ. ຄັນເຮົາໃຊ້ພະເຈົ້ານະ ພະເຈົ້າຈັດໃຫ້ແລ້ວ ຈັ່ງວ່າຊິບໍ່ມີຊິຂາດນີ້ຍັງໄດ້ໃດ໋ ມາຄະລອຍຄະແລະໃດ ຄັນເຮົາຮັບໃຊ້ພະເຈົ້າ. ແມ່ນ ມັນຍາກ ພະເຈົ້າຈັດໃຫ້. ອັນນີ້ແມ່ນຫຍັງ ບໍ່ໄດ້ລົງຄ້ອຍບໍ່ອາຈານ? ຄ້ອຍນີ້ກໍທາງຍາກສົມຄວນນັ້ນ. ທີ່ວ່າຂະນ້ອຍບໍ່ຈັກຊິບອກລາວຜິດ ລົດມີຄູ່ຄົນ ຄືຈັນວ່ານະ ຄູ່ຄົນ ຄູ່ເຮືອນ ມີແຕ່ລົດລາຄາດີໆ ກູບໍ່ຢາກເອົາໄປຮັບໃຊ້. ໄປແຕ່ວຽກສ່ວນໂຕ. ໄປແຕ່ວຽກສ່ວນໂຕ. ຢ່າ ໂອ້ຍ ນ້ອຍໆ ເຕັມທາງໃນທາງນອກໃຫຍ່. ຄິດວ່າພະເຈົ້າໃຫ້ເຮົາ ເຮົາຊິໄປຄິດແພງເສຍດາຍອີ່ຫຍັງ ເຮົາໄປຮັບໃຊ້ພະເຈົ້າແຮ່ງດີຕົວະ. ມາອັນປີໜ້າ ປີກາຍນີ້ຊື້ລີໂອ ຊື້ວັນທີ 6 ຍາມກາງເວັນ ຂີ່ເມືອເຮືອນ 6 ໂມງແລງ ຮອດເຮືອນ ເພື່ອເຊັກ ເພື່ອຫຍັງ ເພື່ອໄດ້ລົດເນາະ ໄດ້ຕອນຄ່ຳນະ. ພໍເມືອເຮືອນ ພີ່ນ້ອງນັ່ງຖ້າກຳຢູ່ ໄປຄຣິສມາດ ໄປເລີຍ ບໍ່ໄດ້ເຊັກລົດເຊັກຫຍັງເລີຍ. ພໍແຕ່ຍັງຮອດເຮືອນ ລົດມອດປຶບໜ້ອຍໜຶ່ງ ພີ່ນ້ອງວ່າ ພາໄປຄຣິສມາດແດ່ ໄປເລີຍ ແລ້ວກໍເບິດເດືອນເລີຍ. ລີໂວຄັນເຕ້ຍນະ ໄປເລີຍ ມື້ໜຶ່ງໄປ ພີ່ນ້ອງກໍສຽງມັນດັງຢູ່ທາງຫຼັງນີ້ ອິດ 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 ແມ່ນຫຍັງເນາະ ບາດ ລົງໄປຄວາຍເບິ່ງ ກໍຄືແໜ້ນເຕັງໆ ມາແລ້ວໄປຮອດບ່ອນງານຄຣິສມາດແລ້ວ ເອົາກະແຈໄປຫັນເບິ່ງ ນັອດເບິດຄູ່ນັອດອອກເບິດແຫຼະ. ໂອ້ ປາໂທ້ ໄຄແຕ່ຮອດງານ ເຮົາເລີຍບໍ່ໄດ້ສົນໃຈ ມີແຕ່ໄປໂລດ ບໍ່ໄດ້ສົນ ເກືອບ ເປັນຕາງຶດເນາະ. ສອງຕີນທາງຫຼັງນະອອກເບິດເລີຍ. ມັນໄຄແຕ່ມັນບໍ່ກິ້ງອອກຫຍັງ. ພີ່ນ້ອງນັ່ງຢູ່ທາງຫຼັງກໍໄດ້ຍິນສຽງອິດ ອິດ ເວລາແລ່ນນະ ເປັນຫຍັງລົດເຂົາວ່າ ບໍ່ຈັກເນາະ. ມາໄປຮອດງານຄຣິສມາດ ເບິ່ງວ່າເອົາກະແຈໄປຫັນເບິ່ງ ວ້າຍ ລວຍ ລວຍເບິດເລີຍ ຜູ້ໃດກໍໄດ້. ໂອ້ຍ ອີ່ຫຼີ ຄັນນີ້ນີ້ຊື້ເດືອນ 9 ຄັນນີ້ໄດ້ມາພັກຜ່ອນລໍ 2 ເດືອນ ນີ້ຄຣິສມາດ. ຂາຍເດືອນ 3 ຂາຍລີໂວຄັນນັ້ນ ງາມຢູ່ລີໂວ ສົ່ງມັນ ມັນໜັກເຕ້ຍ ເສຍມັນເຕ້ຍ. ໄປເປັນທາງນະ. ແຕ່ວ່ານີ້ເປັນຂຸມ ໄປຍາກ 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 ຢາກຖູພື້ນ ສົ່ງມັນໄວ້ລີໂວແລະງາມ. ແມ່ນ. ໝໍນີ້ມັນໄດ້ສູງບາດ ໄປງ່າຍ ທາງໃນບ້ານກໍຂຸມໃຫຍ່ບັກໃຫຍ່ຄືກັນ ໂດນໄປຫວບຫວບໄປ ໄດ້ ໄປກໍໄດ້. ໂອ້ຍ ມື້ນັ້ນເອົາລົດຕູ້ໄປນັ້ນເດ້ ໄປຈຸດ ໄປຕັງຫວາຍ ໄປຂວາມເຊ ບ່ອນບ້ານອັນນັ້ນ ເພື່ອນາດອນຂາວ. ໂອ້ ຂະນ້ອຍຈະຕົກໃຈ ຄັນລຸງຂັບ ບາດນີ້ໄປພາຈານອຸ່ນໄປ. ເອົ້າ ບໍ່ໄດ້ເອົາລົດຈານອຸ່ນ? ບໍ່ ເພິ່ນວ່າເອົາໄປລົດເພິ່ນ ປະຢູ່ເຮືອນລຸງຊຽງ ໄປລຸຍແລ້ວ ເພິ່ນບໍ່ຢາກເອົາໄປ. ບໍ່ຢາກເອົາໄປແລ້ວ ໄປລຸຍເນາະ ມັນທາງມັນຍາກເດ້. ຂັບລົດຕູ້ມັນໄປຍາກເດ້ ລົດຕູ້ໄທ. ລົດຕູ້ມັນກໍຍາກແລ້ວ ລົດຕູ້ກໍຕ່ຳເນາະ. ລົດຕູ້ອັນໃດແຄ່ນີ້ມັນເກົ່າ ກໍຊິວ່າເລີຍເນາະ. ໄປ ໂອ້ຍ ໄປຂຶ້ນແຕ່ພັງເຊ ມັນບໍ່ຢາກຂຶ້ນ ດຽວເພິ່ນຈະໄດ້ໄປລົງແຕ່ບັກ ໄປຈຶ່ງໄວ້ ຫ້ວຍ ໄປ ຈະລຸນມາຂຶ້ນ ຂຶ້ນ ຢຽບ ຢຽບຂຶ້ນ ຢຽບຂຶ້ນ ຄົນແບບວ່າບໍ່ເກັ່ງປານໃດນະ ຂັບລົດນະ. ລົດຕູ້ລາວເອງເດ້ເນາະ. ບໍ່ ລົດຕູ້ໃນໂບດເດ້ຈານ. ເນາະ ແລ້ວຍັງບໍ່ໄດ້ມີລົດເນາະ. ເອົາໄປ ກະທັກກະແທກ ລາວວ່າຄັນຂີ່ລົດຮຸນໄດ ມັນຊິຫົວຊິຟາດສະເໜັດພຸ້ນແຫຼະ ຄວາມທາງມັນຍາກ. ບັດລົດຕູ້ມັນກໍໄຄແດ່ຈັກໜ້ອຍ. ຊ່ວງລ່າງມັນກໍດີ ໄປເບິ່ງຊັ້ນແຫຼະ ມັນກໍບໍ່ເປັນຫຍັງ ໄປມີຂະນ້ອຍແດ່ ແລ້ວກໍຈັນອຸ່ນກັບເມຍລາວ ເພາະວ່າໄປບ່ອນເພິ່ນສ້າງເດ້ ໃນຈຸດຕະຫຼາດນະ ພີ່ນ້ອງ ເຂົາງານຄຣິສມາດ ຈານສົມສະໜຸກ ລາວພັດໄປທາງປາກຊ່ອງພຸ້ນ ທາງຊ່ອງຄອນ ລາວໄປທາງ ຕອນນີ້ກໍລາດໄປ ໄປຄົນລະທາງ. ເຂົ້າໜອງຄອນນີ້ ເຂົ້າທາງໜອງຄອນນີ້ໄປ ມັນພັດໃກ້ກວ່າກັນ. ຈື່ໄດ້ເລີຍ ຊື້ໝາກແຕງໃນຮ້ານນັ້ນແຫຼະ ຊຸດນະ ເດ້ນີ້ ເຫັນວ່າເຂົາຂາຍຫຍັງນີ້ ຕັ້ງແຕ່ນີ້ຕູນ ເຫັນບໍ່? ຕູນ ບໍ່ແມ່ນເດ້ ກະຮອກ ກະຮອກ ບໍ່ຈັກຈັດ ຂອງພອນ ຈັນພອນ ຈັນພອນ ແຫຼມໆ ໂຕບັກໃຫຍ່ ໂຕແດງໆ ໂຕໃດເນາະ ຄືວ່າໃນຫວຽດຊື້ແພງ ເຂົາຂາຍແພງນະ. ແມ່ນ. ຫວຽດບໍ່ຊື້ດອກ ຈັນພອນ. ບໍ່ກິນບໍ່? ໂອ້ຍ ຖາມຈັນພອນເນາະ. ຖາມ ຖາມ ຊີ້ນໝູປ່າແທ້ໄດ້ມີ ມີຫຍັງຫັ້ນນະ ຕຳແຕ້ນນະ ແທງໂລ 3000 ແທງລຸ່ມໂລ 4000 ເດີມັນ 3600 ອັນນີ້ 3000 ແຕ່ເຮົາມັນ 3600 ນີ້ໂນ່ນແທນທີ່ຊິຍາກແພງປານໃດກໍຖືກເນາະ ກໍຖືກເນາະ ເພາະວ່າບໍ່ໄດ້ກໍກົດລາຄາໄດ້ ເທົ່າໃດກໍຄົນກໍຍັງມາຂາຍຄືເກົ່າ. ມັນເຮັດໄດ້ ມັນກໍເວົ້າໄດ້ນະ ຂາຍໄດ້ ຈັ່ງໃດເຂົາເຈົ້າກໍຂາຍຂອງຄືເກົ່າຫັ້ນແຫຼະ. ລົດມາແຕ່ຫວຽດນາມບໍ່ນີ້? ແມ່ນ ແມ່ນແລ້ວເນາະ ໄປຊື້ຫວຽດນາມ ມາແຕ່ຫວຽດແລ້ວນີ້. ແຖວນີ້ຄືຊິບໍ່ມີນາເຮັດນະ ອາຈານ ຕຸກກຸ້ງເນາະ. ມີບາງບ່ອນແຖວ ນ້ຳຫອມພູແລ້ວເນາະ. ໂອ້ ລົດເມນີ້ສອງຄັນບໍ່ນີ້ ປ່ຽນ ລົດນຳທ່ຽວ ບໍ່ແມ່ນລົດສາຍທາງເນາະ ຈະລົດນຳທ່ຽວເນາະ ນຳທ່ຽວ ກິນເລນເທົ່າໃດ ແບດເຕີຣີຄົງນະ. ລົດວຽດ ກິນກະຄຸ້ມແດ່ເນາະ ເອີ ຫຼີກມາໄກແທ້ວະ. ໂອ້ 4 ໂມງແລ້ວບັດນີ້ ຊິຄ່ຳແລ້ວເນາະ. ໃຊ່ເນາະ ເອົາເຄື່ອງອອກແລ້ວກໍມາແລ້ວ. ມາເຫັນທາງນີ້ແລ້ວບັດນີ້ ທັນໄດ້ມາຈັກເທື່ອ ກຳລັງເຫັນບັດນີ້ແຫຼະ. ເຈົ້າເອີຍ ທຳມະຊາດແທ້ນີ້ ເຈົ້າເອີຍ ຕຸ້ມລານ ເຮັດເມືອງໂຕຍ ສະໝວຍ ບໍ່ມີສະໝວຍ ລືມແລ້ວ ເຄີຍມາເທື່ອໜຶ່ງ ແຕ່ຍັງຈຳຈຸດບໍ່ໄດ້ຄັກປານໃດ. ກາຍເມືອງສະໝວຍອີກ ພູສູງກວ່ານີ້ອີກ. ໂອ້ ຍັງມີບໍ່? ໂອ້ ແຕ່ວ່າມັນຍາວສ່ຳກັບພູຫ້າຫຼັກນີ້ບໍ່? ເອີ ຮະ? ພູຫັ້ນກໍມີສູງ ແຕ່ວ່າມັນບໍ່ຍາວປານນັ້ນ. ເອີ ຂຶ້ນໄປແລ້ວກໍສຸດ ປະມານກິໂລ 2 ກິໂລ ຊ່ວງເຈາະໆ ຊ່ວງເຈາະໆ. ຊາຍແດນຕາໄລຫັ້ນເດີ. ເອົາ ໃນໝ່ອງນີ້ບໍ່ເຂົາອາບນ້ຳນະ ຈານກຸ້ງເອົາມາຊຸດກ່ອນ ບໍ່ແມ່ນບໍ່? ແມ່ນ ແຖວນີ້. ອໍ ອັນນີ້ ບໍ່ແມ່ນຕິ ທີ່ວ່າເຂົາອາບນ້ຳໃນແຄມທາງຫັ້ນໃດ໋. ມັນເປັນໜ້າຜານີ້ ບໍ່ແມ່ນ ມັນເປັນເຫວ. ທາງເທິງ ຍັງບໍ່ທັນຮອດ. ໂອ້ ສັດປ່າກໍບໍ່ມີເນາະ ແລ່ນຜ່ານທາງ ບໍ່ຄ່ອຍເຫັນ ດັບແຮງ ຄົ້ນຫາ. ຫຼືວ່າມັນຊິກາງຄືນມັນຈັ່ງຊິໄປ ບາງຕົວໃຫຍ່ໆເນາະ. ແມ່ນ ບໍ່ມີຕົ້ນໄມ້ຢູ່ ດັບໄປແລ້ວ ມີແຕ່ຫາຢູ່ໃນດິນ ມັນຕ້ອງລອດແດ່. ຕົ້ນໄມ້ໃຫຍ່ບໍ່ມີ ແລ້ວມັນຢູ່ບໍ່ໄດ້ນະ ບາງໃຫຍ່ບາງຕົວ. ມັນກໍປັບທາງໃຫ້ມັນເປັນສວນມັນຕົ້ນ. ເຮົາກຳລັງເດີນທາງໄປເມືອງຕາໂອ້ຍ ແຂວງສາລະວັນເດີພີ່ນ້ອງເອີຍ. ເສັ້ນທາງກໍແນວນີ້ແຫຼະ ທາງອັນນີ້ມັນໄປຕາໂອ້ຍ ໄປສະໝວຍ ແລ້ວກໍອອກຫວຽດນາມເລີຍ. ທາງໂຄ້ງ ທາງພູ ໂອ້ ໄປທາງແຄບ. ຫວຽດນາມເດ້ຄັບເນາະ ຫວຽດນາມ ປ້າຍລົດເມ. ມີແບ້ເຊີໃນພູນີ້. ວ່າມີແບ້ມາຫຼອກແທນ. ອາກາດເຢັນກໍຄືປາກຊ່ອງບໍລິເວນເນາະ. ແມ່ນຮະ ແຕ່ ຫຼືວ່າເຢັນແອລົດບໍ່? ບໍ່ ກໍຊິເຢັນແອຢູ່. ເຢັນແອ ລົດສົ່ງເຄື່ອງຢູ່ໃນເທວເດ້ນີ້ ຂຶ້ນໄດ້ເຊີຍເຂົ້າໄປເລີຍ. ໂອ້ຍ ຫົວໂລ້ນເລີຍ. ເອີ ສວນມັນ. ແມ່ນແຫຼະ ໝົດແລ້ວ. ແຕ່ກີ້ກໍບໍ່ເຮັດສວນມັນ ຍັງເຫັນຢູ່ກົກໄມ້. ເອີ ໃຫຍ່ ເພາະວ່າມີສວນມັນແປນໝົດເນາະ. ມີມັນຕົ້ນລະເບີດ. ເອີ ແປນໝົດ. ກໍຄືບໍ່ມີຈັກສະຕິນ ຄືແຕ່ກີ້ກໍຊິຍັງ ຊິມີຍັງໃຫຍ່ຢູ່. ເອີ ຄູ່ມື້ຈັກສະຕິນມີໝົດແລ້ວ ມັນບໍ່ຢ້ານມັນໃຫຍ່. ຈັກສະຕິນແລ້ວ ໄມ້ໃຫຍ່ໝົດ. ເອີ ແຂງສ່ຳໃດເນາະ. ມັນຊິແຂງ ຊິໃຫຍ່ສ່ຳໃດໄຫວ. ເຮົາບັກຄວັນກັບເລື່ອຍມືຫັ້ນ. ເອີ ບໍ່ເບິດ ບໍ່ເບິດ ຍັງຄືເກົ່າ. ຈັກສະຕິນໄວເປັນໄວ. ຄ້ອນໜຶ່ງ ຄ້ອນໜຶ່ງ ກົກໜຶ່ງ ມື້ດຽວບໍ່ແມ່ນ. ເອີ ບໍ່ຄ່ຳຊ້ຳ. ແຕ່ກີ້ເປັນກົກໜຶ່ງ ໂອ້ຍ ເປັນ 10-20 ວັນ. ເອີ ຈະດຶງ. ເລື່ອຍແຊວເນາະ. ໃຫຍ່ແຕ່ໄດ້ແຮງນານໄປນານມາບັກເນາະ. ໂອ້ຍ ບໍ່ຄວນ ອັນປ້ອຍ ປ້ອຍ ມື້ນີ້ສະໄໝມັນກໍລວດເລັວ ໄວ ຄົນກໍຕາຍໄວ ບາດນີ້ມັນ ໄວ ສະໄໝມັນໄວ ໄວໝົດທຸກຢ່າງ ຈວດຈຽດໝົດທຸກຢ່າງ. ເອີ ມັນຍັງກໍໄວ ໄປນຳຍຸກນະ. ຍຸກ 5G ຫາເຍືອງຍາມກາງຄືນ ຊິມີບໍ່ສັດໜູໃນນັ້ນເນາະ? ຍັງຊິມີ ຊິມີຢູ່ໜູເນາະ. ມີຢູ່ ມີແລ້ວ ມັນຂວດຮູ ຮູຢູ່ ມັນຜຸກຕູ້ ນີ້ແທ້ນີ້ແລ້ວ ມັນກິນມັນຕົ້ນ. ມັນກໍບໍ່ໄປໄກດອກເນາະ ໃກ້ສວນມັນນີ້ ວຽນກິນຢູ່ນີ້ ມັນໄດ້ຫົກຫົກ ມັນລີ້ໄດ້ຫັ້ນ. ແມ່ນ. ໂອ້ ໂຄ້ງໄປໂຄ້ງເນາະ. ໄປຫຼັກ 20 ກໍແບບນີ້ແຫຼະ ໂຄ້ງນີ້ ມັນລົດຫຼາຍກວ່ານີ້ ຫຼັກ 20 ນີ້. ລົດພ່ວງ ປາດໂທ້ ໃຫຍ່ເຍືດ ໄຟລົດເຕົ່າຕິດໆ ຕໍ່ຕິດຕໍ່ກັນເລີຍ. ສາຍເມືອງໂຕ້ຍອັນຫຼາຍ ລົງມານີ້ບໍ່ຫຼາຍ ລົດຍາວໆ ຫັ້ນ. ແຖວເວລາເຂົາອອກແຕ່ບໍ່ແຮ່. ເອີ ສ່ຳນີ້ແຫຼະຫຼາຍ. ໂອ້ໂຫ ໂອ້ໂຫ ເອີ ເຮົາຢຸດບ່ອນອັນນັ້ນ ແຮງລົດມັນຕົກ ຄັນບໍ່ຢຸດ ລົດຍັງຈະຢຸດ ແລ້ວບໍ່ຢາກຂຶ້ນເລີຍນະ. ດຽວ ສວນມັນຈອດ. ຕື້ລຸ້ນບໍ່ຢ້ານດອກ ລຸຍ. ບໍ່ ນີ້ຄືເຄີຍເຫັນໄຟຟ້າ ມັນຄືຄົນທາງບ້ານຂະນ້ອຍ. ແມ່ນ ຄະແນນແມ່ນຄືກັນ ຕີນລົດ. ໂອ້ ປານນັ້ນຈານກຸ້ງຂີ່ລົດຈັກເນາະ. ສຸດ ຍອດອີ່ຫຼີ. ນີ້ແຫຼະຫົວໃຈຜູ້ຮັບໃຊ້ ໄປເລີຍ ໄປ ທ່ຽວບະລຳບະລຳໄດ້. ເອີ ຄັນໄປທາງລັດ ທາງພຸ້ນ ທາງບໍ່ແຮ່ ທາງມັນຍາກ. ເອີ ຍ່າງເດີທາງນັ້ນ ຍ່າງເອົາບໍ່? ໝົດມື້. ໂອ້ ຕະກີ້ຍ່າງ ລັດໄປບ້ານລາວຢູ່ທາງສາລະວັນ. ມັນຊິບອກທາງ. ດຽວນີ້ເຂົາປູຢາງແລ້ວ ແຕ່ທາງດຳຫາບ້ານຂ້ອຍຍ່າງເບິດມື້ເລີຍ. ໂອ້. ທາງລັດໄດ້ຂຶ້ນພູລົງຫ້ວຍເລີຍ ສັດກໍ ສັດປ່າກໍຫຼາຍຈັ່ງນັ້ນ. ເອີ ຕົວທາງໜ້າເຮົາມາຫຍັງຫັ້ນນະ? ກອງດິນຊາຍ. ເອີ ບ່ອນລ້ຽວເຂົ້າໄປດອກ ບໍ່ແມ່ນທາງຍ່າງດອກ ລ້ຽວທາງໝູ່ນ ເຮັດບືນບໍ່ໄຫວດອກ. ທາງຊາຍແດນ ຊາຍແດນອາໄລ ອາໄລ ອາໄລ ຈັກກິໂລ? 77. ໂອ້ ໄກເຕີບເນາະ ຂາມານີ້ຄືເຫິງໄດ້ ຈັກຊິບອກວ່າຂາອອກມານີ້ຄືໄວອີ່ຫຍັງນີ້ ຈັກມັນໄປຕ່າງກັນແນວໃດ. ນີ້ທາງ ວ່າເຮົາຮູ້ຈັກກຳບໍ່ ທາງ ລັດ ທາງລັດຍາງ ດຽວນີ້ກໍປູຢາງ ບໍ່ແຮ່ເດ້. ໂອ້ຍ ອັນນີ້ແຫຼະ ພູສູງໆ ແມ່ນບໍ່? ແມ່ນ. ທາງນັ້ນມັນອອກໄປໃສຈານ? ທາງນັ້ນມັນອອກໄປໃສ? ກະລຶມ ກະລຶມບໍ່? ແມ່ນ. ໂອ້ ແຕ່ກີ້ຍ່າງເລີຍ ແຕ່ກີ້ ໂອ້ ບໍ່ມີລົດ ກໍຍ່າງ ຍ່າງເບິດມື້ຈຶ່ງຮອດ ແຕ່ລຸກແຕ່ 3 ໂມງແຕ່ບ້ານ. ໂອ້ ໜຶ້ງເຂົ້າໜຶ້ງນ້ຳ ຕຽມເຂົ້ານ້ຳ ແລ້ວກໍປະມານ 5-6 ໂມງແລງຮອດບ້ານ. ຍ່າງເອົາ. ເທີ ເມື່ອຍອີ່ຫຼີຍ່າງ. ໂອ້ ເອີ ບໍ່ໄດ້ ເອີ ຕົກຂຸມ ມັນບໍ່ແດດແນວນີ້. ນີ້ແຫຼະຍາກສຸດມາຊັ້ນນະ ນີ້ກໍຍັງຍາກຢູ່ເນາະ. ໂອ້ ຍາກນີ້ແຫຼະ ຍາກສຸດເລີຍ. ນີ້ແຫຼະເຂົາວ່າຂ້ອຍເມື່ອຍຈົນ ເອີ ບໍ່ຮູ້ ເສື້ອຍັງບໍ່ເຫັນເລີຍ. ລົດນີ້ມັນເຂົ້າແອເບິດແລ້ວນີ້ ຂີ້ຝຸ່ນ. ຂ້ອຍລົງຍາກເດ້. ກໍມາ ເວລາລົດບໍ່ແຮ່ກາຍ ຈົນບໍ່ເຫັນເຮົາຫັ້ນນະ. ວ່າຊຸດກ່ອນຍາກກວ່ານີ້ ນີ້ເຂົາຖົມແລ້ວນີ້. ຊຸດກ່ອນນະ ປ້າ ເປັນຂຸມບັກໃຫຍ່ນີ້ ເຂົາຖົມແລ້ວນີ້ ເອີ ບໍ່ຍາກ. ແປງໄວ້ເລີຍເດ້. ແຕ່ວ່າມັນເປັນຂີ້ຝຸ່ນ. ແປງອັນນີ້ແລ້ວບໍ່ໄດ້ປູອັນນັ້ນ ດິນດຳ ປູບໍ່ທັນນະ ລົດທ່ຽວຕະຫຼອດ. ເອີ ສຽງ ຕາມເຮົາເບິ່ງຄືບໍ່ທັນກັບປູເລີຍ ລົດບໍ່ແຮ່ມັນທ່ຽວເລີຍ. ຄັນມີແຕ່ເຮົານີ້ໄຄຢູ່ດອກ ລົດບໍ່ຄວັນ. ຄັນລົດໃຫຍ່ມາ ໂອ້ຍ ຈົນບໍ່ເຫັນຮອດທາງ. ປີນີ້ຄັນມີໂອກາດຊິໄປຢ້ຽມຈານກຸ້ງຢູ່ໂບດນີ້ເດີຈັກເທື່ອ. ໄປຈັດອົບຮົມຈັກມື້ໜຶ່ງເນາະ ຈານກຸ້ງເນາະ. ດຽວຊິນັດຫາງົບປະມານກ່ອນ ຄ່າເດີນທາງ ຄ່າອາຫານ ເວລາເໝາະສົມ ມາໄດ້ ໃຫ້ພີ່ນ້ອງໄດ້ກິນອາຫານນຳກັນ. ມາເປີດອົບຮົມມື້ໜຶ່ງ 9-8 ໂມງ ຊິມານອນຖ້າຄືນໜຶ່ງນະ ຍາມກາງເວັນແລ້ວກໍຈັດອົບຮົມໄດ້ຢູ່ແລ້ວວ່າມື້ໜຶ່ງ ຈານກຸ້ງ. ໄດ້. ດຽວຊິປະສານຫາດອກ. ແຕ່ວ່າຕ້ອງຜ່ານຈາກຄາທອລິກກ່ອນ. ບໍ່ໄດ້ຜ່ານ ຜ່ານ ເພິ່ນບໍ່ໄດ້ໃຫ້ແລ້ວ. ບໍ່ໄດ້ເຮັດຫຍັງ ແຕ່ວ່າໄດ້ຕັ້ງແຕ່ແຜນການ ຕ້ອງໃຊ້ເຮັດ ບໍ່ໄດ້ຜ່ານໄປ. ອາຈານຕ້ອງໃຊ້ກໍໄປຈັດໃຫ້ລາວແລ້ວຊຸດໜຶ່ງ ແຕ່ວ່າປີນີ້ຈັກວ່າລາວຊິເຮັດໄດ້ ຟັງເບິ່ງອາຈານສົມພອນ ອາຈານສົມພອນຕິດຕໍ່ມາກະ ທີ່ອາດຈະໄດ້ລົງມາ. ລາວຈັດ ລາວຈັດແຕ່ໂບດດຽວເທົ່າ ຂອງອາຈານນີ້ມີຈັກໂບດຄັນຈັດນີ້? 13. ໂອ້ ເອົາແຕ່ຜູ້ນຳນີ້ 13 ນີ້ກໍປະມານ 20 ປາຍແຫຼະເນາະ. ເອົາອັນຄຣິສຕະຈັກລະສອງຄົນຊະ ສົມມຸດ ຄັນເອົາມາທາງນີ້ແດ່ຫັ້ນກໍເປັນ 20 ປາຍພຸ້ນໃດ໋. ເອີ ປະມານ 20 ປາຍ. ຕາມໂຕເອງ. ເອົາປະມານກັນ ຄັນມີໄດ້ຊິຕິດຕໍ່ມາດອກ. ທາງນີ້ອັນມັນແພງງົບປະມານເຂົາ. ເອີ ເອົາບ່ອນໄກປານໃດ ຄ່າເດີນທາງບໍ່ແພງປານໃດ. ຄັນລົດຈັກກໍໄຄແດ່. ທຳມະດາເຮົາເຮັດນະ ເຮົາລ້ຽງອາຫານ ແລ້ວກະພີ່ນ້ອງເດີນທາງເອງ. ມີແຕ່ແຈ້ງເຂົານັ້ນນະ. ເຮົາລ້ຽງອາຫານ ພີ່ນ້ອງເດີນທາງເອງ ເຮົາເດີນທາງ ເຮົາຮັບຜິດຊອບເບິດ ຄ່າຢູ່ຄ່າກິນທີມງານ. ໂອ້ ໜ້າຕື່ນໆ ໄປຫາລາ. ເສັດແລ້ວ ໜູປູປີກດັບ ໂອ້ ອັນນີ້ກໍດັບເອົາແລ້ວ ໜຶ່ງແຕ້ມ. ເດີ ເສັ້ນທາງນີ້ ອາຈານພໍ່ເອີຍ ຈັກວ່າທັງລຸ່ມລົດຍັງບໍ່ໄດ້ເຊັກສະພາບ ບຶບບັບບຶບບັບ. ຈະເປັນແນວໃດກໍບໍ່ຈັກ. ໄປຢ່າງດຽວ ພະເຈົ້າ. ໄປທາງແຄບແລ້ວ. ໂອ້ຍ ທັງຄຸກ ທັງຂຸມ ທັງຄວັນ ເອົ້າ. ກົກໄມ້ອີ່ຫຍັງຄືເຂົາຍ້ອມສີກັນ. ຂ້ອຍໂຕນີ້ລະ ລົດໃຫຍ່ຍາວໆລົງ. ເອີ ຂ້ອຍຈົນບໍ່ເຫັນທາງ. ຂ້ອຍໂຕນີ້ບໍ່? ເອີ ມັນຄວັນນະ. ເອີ ຈຳເປັນໄດ້ຈອດຈຶງໄວ້ຢູ່ຫັ້ນ. ເອົາ ບໍ່ເຫັນຕົວທາງ. ເອີ ສາມຄັນລົງ. ມັນບໍ່ມີບ່ອນປິວໄປເນາະ ມັນຄາຜານີ້ເນາະ. ແມ່ນ. ມັນລົ້ມບໍ່ຜ່ານໄປ. ວ່າຄັນຂຶ້ນໄປເລີຍ ຈັກທາງຢູ່ໃສຈັກວ່ານີ້. ລົດລົງທາງນັ້ນກໍບໍ່ເຫັນ. ຈັກນີ້ແຫຼະເນາະ. ຂະໜາດຄັນດຽວນີ້ໄດ້ເບິ່ງ ຈ່ວຍໆຢູ່. ພະນັກງານ ສາມຄັນ ຈັກແຫຼະ ພະນັກງານກໍກິນຢູ່ພຸ້ນຄືກັນແຫຼະເນາະ ໄປຕີລົດຈັກກັນ. ບໍ່ຍັງດອກ. ໃກ້ແລ້ວບໍ່ ຈັນທຸກ ເຕົ້ານະ? ຍັງປະມານຈັກກິໂລ? ໄດ້ແລ້ວປະມານ 10 ກິໂລ. ໂອ້ ໄດ້ຢູ່. ທາງດີກໍ ເນາະ ໃຫຍ່ສວນກັນທາງໜ້າ. ໂອ້ ເຫັນແຕ່ທາງເລີຍ. ເອົາເລີຍບາດ. ເອົາ ເຫັນທາງ. ໄປ ລົດມາທາງໜ້າກໍມາອີກ. ໂອ້ ເຂົາສອນນີ້ເນາະ. ເອີ ຈັບນີ້ ລາວຊິຫາຍໃຈບໍ່ໄດ້. ມັນຊິເປັນແບບນີ້ລະ ຈານກຸງເນາະ. ອໍ ຖືລົດໃຫຍ່ເດີທາງໜ້າ. ລົດໃຫຍ່ເດີຈານ. ບໍ່ເຫັນ ເຮົາກໍບໍ່ເຫັນມັນ. ຈົນບໍ່ເຫັນຮອດລົດ. ອ້ໂທ້ ມາອີກແລ້ວ ມາອີກແລ້ວ ໂອ້ ມາອີກແລ້ວທາງໜ້ານະ. ມັນຫຼາຍແທ້ອັນນີ້. ໂອ້ ລົດເຂົາບໍ່ແຮ່ເຂົາແກ່ອັນນັ້ນຫີນ. ເຂົາແຫວ່ກັນໃນບ່ອນເຈົ້າເວົ້ານະບໍ່? ແມ່ນ ທາງແບ່ງຫັ້ນແຫຼະ. ແນວນີ້ແລ້ວກໍໄປຈົນບໍ່ເຫັນໂຕ ເສື້ອເບິດແຕ່ຂີ້ຝຸ່ນ. ມັນໂຕຄົນເລີຍ. ໄປຮອດພີ່ນ້ອງ ບໍ່ຈັກຊິອັນນັ້ນພີ່ນ້ອງ. ໄດ້ຄລິບວິດີໂອໃຫ້ຈານພໍ່ເບິ່ງແລ້ວ ບາດນີ້ຄັກແລ້ວ. ສົ່ງໃຫ້ພີ່ນ້ອງເບິ່ງນຳ ທາງມັນເປັນຈັ່ງໃດເພື່ອຊິຮອດ. ເດີນທາງແຕ່ 7 8 ໂມງ 8 ໂມງເຊົ້າອອກແຕ່ບ້ານ ເບິ່ງດູນີ້ຍັງບໍ່ໄດ້ຮອດ 4 5 ໂມງເລີຍ. ຄືວ່າຫຼາຍໆໝ່ອງຈອດ ຄັນບໍ່ຈອດຍິ່ງເລີຍກໍຮອດຢູ່ແລ້ວ. ແມ່ນຫຍັງຕອນໆແຕດນຳຮ້ານນະມື້ນີ້? ໝາກອັນນັ້ນເນາະ ໝາກຫຍັງເຂົາເອີ້ນວ່າ ເຂົາຕຳແຈ່ວ ໝາກຂີງ ໝາກອັນນັ້ນບໍ່? ໝາກແຄນບໍ່? ເຂົາກິນໝາກແຄນຄືກັນກັບທາງເໜືອ. ແຄນ. ແຄນ ເຂົາຕຳແຈ່ວໝາກແຄນ. ກິນເຂົ້າ ບໍ່ຫ້ອງໄວ້ກໍບໍ່ເຫັນຫຍັງເນາະ. ໂອ້ຍ ເຮືອນແທ້ນີ້ ຕ້ອງຄວນນອນຢູ່ນີ້. ນອນໃນຂີ້ຕົກຂີ້ດິນແລ້ວນະ ເພາະວ່າເນາະ. ສ່ຳວ່າບໍ່ນອນໃນເຮືອນ. ຕາດີ ເອີຍ ບໍ່ຢ້ານ. ໃຄຄົນຮູ້ຈັກທັງຫຼາຍເລີຍເນາະ. ຜີມາເດີ ຈານພໍ່ເດີ. ຜີມາເມືອງລາວ ຜີມາເມືອງລາວ. ແມ່ນກໍຈານກຸ້ງເວົ້າເລີຍ ຈະຄາທາງແວ່ນແຮງຫຼາຍເນາະ. ຈັງຫວັດສະໂນບໍ່? ສະໂນ ສະໂນ ຢູ່ຕ່າງປະເທດເຂົາເອີ້ນສະໂນ. ອັນນີ້ອັນສະໂນເມືອງລາວ ສະໂນເມືອງລາວ. ມັນແລ່ນໄວໂພດເດ້ ມັນບໍ່ໄດ້ແລ່ນຊ້າ. ແມ່ນ ແລ່ນເຕັມໆ. ໄວຫຍັງ ກາງຄືນກໍແລ່ນ. ບໍ່ໄດ້ພັກບໍ່ໄດ້ເຊົາ ເພາະວ່າ ແກ້ແຮ່ນີ້ແຫຼະ. ອັນນີ້ກາງເວັນນີ້ໄດ້ບໍ່ຫຼາຍປານນີ້ນະ ຄັນກາງຄືນລອງເບິ່ງ ລອງໄປເບິ່ງ. ນັ້ນແຫຼະ ແຮ່ງຫຼາຍກວ່ານີ້ ຫຼາຍກວ່ານີ້. ແຮ່ຫຍັງອັນນີ້ ມັນຄືກະດອກກະເດຍ ແຕ່ຄົນຢູ່ເບິດມື້ເບິດຄືນ ມັນຊິບໍ່ລວຍເພິ່ນເຈົ້າຂອງບໍລິສັດ. ບ່ອນອັນນັ້ນ ຊາຍແດນອາໄລຫັ້ນ ບ່ອນເຂົາຕໍ່ອັນນັ້ນເດ້ ຕໍ່ບັດເຂົາຫັ້ນນະ. ບັດຜ່ານແດນ ຈົນຍາວ 10 ປາຍກວ່າແມັດ. ໂອ້ ໝົດນີ້ຊິເລີຍ 10 ປາຍ 20. ເຈົ້າຖິ່ນເຂົາວ່າໄປເລີຍ. ເອີຍ ໄປໃສ ເຈົ້າໄປໃສ? ໃສນີ້ແລ້ວຄ່ອຍໄປ ຈັກເຂົາຈອດ ຈັກເຂົາໄປເນາະ. ໂອ້ຍ ຕົ້ນລົດຈັກນີ້ແຫຼະ. ລົດຈັກກໍຄ່ອຍ ໄປບໍ່ໄດ້ຄືກັນນະ. ນັ້ນແຫຼະ ໃຊ່ທາງນະ ກະດອກກະເດຍແທ້. ບໍ່ເຫັນແຕ່ທາງມັນນີ້ ເອົ້າ ບໍ່ໄດ້ໄຕ່ຕາເນາະ. ໄຕ່ຫັ້ນແຫຼະ ໄຕ່ມັນກໍບໍ່ເຫັນເດ້. ໄຕ່ກໍບໍ່ເຫັນ. ເກີນ ສະໂນລົງແຮງແລ້ວ ບໍ່ເຫັນທາງເລີຍພີ່ນ້ອງເອີຍ. ສະໂນລົງແຮງແລ້ວອາຈານເອີຍ. ໂພດແລ້ວ ໂພດແລ້ວ ໄຫວແລ້ວ ຂີ້ຝຸ່ນເຂົ້າປອດພຸ້ນແຫຼະ. ຮູ້ຈັກໄອ້ຕົ້ນລາວນີ້ຊິໄປແນວໃດເນາະ ເນາະ. ໂອ້ຍ ລູກຂີ້ຝຸ່ນ ເຕັມໂລດແລ້ວ. ເບິ່ງກ່ອນ ບໍ່ເຫັນທາງຈັກດີ້ເລີຍແຫຼະ. ໂອ້ ໃສ່ທາງ ລົມກໍບໍ່ ມັນລົມ ມັນປານກັບມັນ. ເຫັນແລ້ວບັດນີ້ ມັນມີແຕ່ຝັ່ງສອງຂ້າງນີ້ ຂີ້ຝຸ່ນບໍ່ມີໝ່ອງໄປ. ມັນໄປບໍ່ໄດ້ ມັນລົມ ນີ້ແຫຼະນີ້ ລັດບໍ່ໄດ້ ມັນຄຸມຢູ່ຂ້າງນີ້ບາດ ຂີ້ຕົກ ເອົານ້ຳມາຫົດໃຫ້ກະບໍ່ເນາະ ມັນໂພດເລີຍໄດ໋ນີ້. ພວກຄືພວກນີ້ ທາງອັນນີ້ ຄັນບໍ່ຢາກນຳໃຊ້ ບໍ່ຢາກໄປອີ່ຫຼີເດ້ນີ້ ມັນຍາກອີ່ຫຼີ. ຍາກເລີຍແຫຼະນີ້ ໄວເດ້ນີ້. ເອົ້າ ເກຍສອງບໍ່ຢາກຂຶ້ນເດ້ກຸ້ງເອີຍ ເກຍໜຶ່ງກໍໝຸ່ນເບິດແລ້ວຢາງ ມັນບືດອອກໂຕທຳອິດແບບນີ້ ກວ້າງໆນີ້ໝຸ່ນເບິດ. ໂອ້ຍ ຜູ້ລົງນີ້ກໍວ່າແຕ່ມັນໄຫວ. ຕິດ ໂອ້ ຈົນໄຕ່ຕາເລີຍ ຕຳຫຼວດກໍໄດ້. ຕຳຫຼວດ ກໍຕຳຫຼວດ. ບໍ່ເຫັນຕົວເສືອຕຳຫຼວດ. ໂອ້ຍ ລົດໃຫຍ່ເດ້ທາງຫຼັງ ໃຫຍ່ເດ້ອາຈານ. ບໍ່ເຫັນຕົວລົດໃຫຍ່ເນາະ. ເກືອບເຂົ້າກົ້ນເຂົາອີກ ບໍ່ເຫັນ. ໂອ້ຍ ມັນຄວັນນຳບັກນີ້ດອກ. ເອີຍ ເຈົ້າເອີຍ ທາງດີເບິດ ບ້ານເຮົາ ພວກລົດຈັກ ນີ້ແຫຼະ ບ່ອນເຂົາອາບນ້ຳຕອນເຮົາຂຶ້ນ. ຍາມຝົນນີ້ກໍໄດ້ ມັນມີຝົນຕົກເນາະ. ຝົນຕົກມັນລ້າງເນາະ. ລ້າງຂີ້ຝຸ່ນໄປ ບໍ່ມີຝຸ່ນ ມາຊ່ວງນັ້ນນະ ມັນຍັງຖືກຍາມຝົນຢູ່ ວ່າຈະຕົກ ແມ່ນ ເນາະ ແຕ່ວ່າບໍ່ໄດ້ຝຸ່ນປານນີ້. ເບຣກລົດນີ້ໄດ້ຍາມນັ້ນ ລົດຈັກຂ້ອຍຍາມນັ້ນໄປເບິດລົດກັບ. ໂອ້ ໃສ່ໃໝ່ໆໄດ້ຂຶ້ນ ເວລາກັບພັດເບິດ ມັນມີຂີ້ຝຸ່ນຕິດເລີຍ. ມັນກິ່ນຂະໜາດ. 70 ໃສ່ຢາງໃນ 70 ພັນ ຢາງແຕກ. ຢາງແຕກກໍໃກ້ໆບ່ອນຫັກເອົາແຕກ ພໍເຕັມແຮງຢູ່ລົດອັນນີ້ໄປ. ເອີ ຖາມເກີນໄປ. ໂອ້ຍ ແມ່ນຕົວອ້ອມໆ ຂັບລົດກໍເມື່ອຍເດ້. ໄດ້ກໍບໍ່ໄດ້ ບໍ່ໄດ້ກໍບໍ່ທັນເລີຍ. ຖ້າອັນນີ້ລົດຈັກ ຄິງທີ່ອ່ອນໆອັນໜຶ່ງ ມັນຕ້ອງໄປໂລດ. ເອີ ຮຽບຮ້ອຍ ຢູ່ບ້ານລົດຈັກຂະໜາດນັ້ນ ແຕ່ຫາຍໃຈປູດໃຈຕັນຂະໜາດເລີຍ. ໂອ້ ດິນກະປອດເປັນກິໂລ. ເອີ ເລືອດກໍເລີຍເນາະ ພີ່ນ້ອງເອີຍ. ບຸນມັນບໍ່ມີລົມເປົ່າ ເຄີຍນະ ມັນອ້ວນໄວ້ເລີຍ. ລົດນ້ຳຫົດໃຫ້ເຂົາ ເພາະວ່າລົດແຫ່ເງິນແຫ່ຄຳ ວ່ານັ້ນລົດບໍ່ທຳມະດາເນາະ ລາຄາບໍລິສັດບໍ່ຫົດນີ້ເດ້. ເອີ ຫົດວ່າມັນບໍ່ໄຫວເດີ. ພໍ່ແມ່ປະຊາຊົນ. ຂົນແຕ່ ເອົາແຕ່ວັດຖຸເນາະ. ເອີ ທາງກໍບໍ່ຢາກເຮັດ 120 ຫຼັກ ຫຼືວ່າ 110 ຮອດເມືອງ. ແຕ່ຕາເອີຍອອກໄປນີ້ ແຕ່ສາລະວັນມາຈາກອຸບົນ. ໂອ້ ມັນຄືຢູ່ໄທ ຢູ່ທາງເຂົາກໍຄັກໄດ໋ ຂຶ້ນພູນະພານີ້ ໂອ້ຍ ແຕ່ວ່າແຖວຊຽງໃໝ່ ແຖວພູແລ້ວ ເບິ່ງ ສີ່ເລນພຸ້ນເນາະ. ເອີ ສີ່ເລນ ກ້ຽງງາມຄັກ. ເອີ ເຈົ້າເຫັນ ໂອ້ຍ ເປັນຊິວ່າ ຈະສະອອນ ສ່ຳຢາກແລ່ນເນາະ. ເອີ ໂອ້ຍ ມັນກໍລື່ນກັບເຮົາເລີຍ. ບໍ່ຮູ້ສຶກຫຍັງດອກ. ລົດອັນຈັກອັນໃບແລ່ນວຸ່ນ ເອີ ວຸ່ນ ໂອ້ໂຫ ແບບ ໂອ້ ຄວາມມ່ວນຄືຫຍັງ. ໂອ້ໂຫ. ແລ່ນນຳພູສູງໆ ມານີ້ ຂໍພຽງແຕ່ຢ່າໃຫ້ເບຣກຂາດ ຄັນເບຣກຂາດແລ້ວ ໂອ້ຍ. ອັນນີ້ເຫັນວ່າລົດໃຫຍ່ເຂົາມີລະບົບນ້ຳຫົດຕີນມັນຕະຫຼອດ. ນ້ຳຫົດຕີນເລີຍ. ຕີນມັນເນາະ. ແມ່ນ. ມາທຸກທີ່ລາວນີ້ບໍ່ໄດ້ທຸກໄດ໋ ຊື້ລົດຄັນເປັນລ້ານ ລົດໃຫຍ່ລົດຫຍັງນີ້ ໂອ້ຍ ບໍລິສັດໜຶ່ງເປັນຮ້ອຍຄັນນີ້ ມາໃສ ຊິໄປຕາມຫຼັງຫຼືໄປກ່ອນມັນບາດນີ້. ຢ້ານໄດ້ລົດກັບ ໄດ້ທາງໂຄ້ງ ໄດ້ຊວກມາ ເຈົ້າຖິ່ນເຂົາທ່ຽວດູນີ້ ເຂົາບຸກມາເລີຍນະ. ແມ່ນແຫຼະ. ສ່ຽງຢູ່ເດ້ ເຂົາບໍ່ເປັນເຈົ້າຖິ່ນ. ເຫັນບໍ່ ລົດເຂົາແຊງເຮົາກີ້ນີ້ ມາລະຍາດທີ່ບຸນເຂົາມາລະຍາດ ກັບມາ ເຂົາຫົດນ້ຳເລີຍ ຢາງເຂົາ ມີແຕ່ລົດຫວຽດເນາະ ຫຼາຍແທ້. ອັນນີ້ກໍລົດຫວຽດນີ້ ລົດໃຫຍ່ນີ້ ບໍລິສັດຫວຽດ. ເອົາຂີ້ເຫື່ອໄປ. ສຳຄັນເຂົາເຮັດໃຫ້ເຂົາພໍ້ເຂົາຕໍ່ອີກ. ມັນໃຫ້ໄປກ່ອນໄດ້ບັດນີ້. ໃຊ່ ລົດມີມາລະຍາດ ບາງຄັນມັນເປີດໃຫ້ຕົວນີ້ ຄັນມັນບໍ່ສົນນຳເຈົ້າຊ້ຳແລ້ວ. ຄັນເປີດໃຫ້ເຮົາໂລດ ຄັນມັນຮອດວ່າງເລີຍ ຄັນມັນບໍ່ສົນ. ເອີຍ ເຈົ້າເປັນລ້ານ. ໂອ້ຍ. ຂີ່ລົດຈັກນີ້ຊິແຕ່ງໂຕດີປານໃດກໍຕາມພຸ້ນແຫຼະ. ເອີ ໝຸ່ນຄຸຍໂລດ ແຕ່ງໂຕຫຼໍ່ປານໃດກໍບໍ່ເປັນຫຼໍ່ແລ້ວ. ບໍ່ເປັນຮູບຄົນໂລດນະ ໜ້າຕານີ້. ທາງຕົວເອງຄ້ານຢາກແຕ່ງໂຕ. ນ້ຳເບິດສະບູໄປກ່ອນ ດຽວມັນໄປສູບຂີ້ຕົມອອກ ດຽວມັນເກີ້ມ. ຈັກຊິເຂົ້າຢູ່ໃສແດ່ລະ. ໂອ້ ໄດ້ດັງຢູ່. ໂອ້ຍ ຂ້ອຍວ່າຢ້ານວ່າເຂົ້າໄປຮອດທ້ອງບໍ່ຈັກແຫຼະ. ໂອ້ຍ. ເທົ່ານັ້ນ. ໂອ້ ດີເນາະ. ທ່ຽວເສັດແຕ່ຕາເລີຍເນາະ. ດີເບິດ ທາງດີເບິດ. ດີເນາະ. ທາງດີເບິດ. ທາງດີເບິດອາຈານເອີຍ. ເຄີຍມາ ຢາກມາເດີ ໂຊບໍ່ໄດ້ ຄັນບໍ່ແຂງແຮງກັນ. ມາແລ້ວກໍບໍ່ຢາກເມືອ ເມືອ ເນາະ. ຢູ່ໃສເມືອງຕາຫ້ວຍນະ ຄືນານຮອດແຕ່ຈັດກຸ ນີ້ເດ້ ຮອດແລ້ວ. ເພິ່ນຢູ່ໃນຫ້ອງນັ້ນບໍ່? ລຸງຂ້ອຍຢູ່ບໍ່? ຮອດຈັກເທື່ອຊິເນາະ ມັນເປັນແນວໃດ? ຈັກໜ້ອຍລັດຊື່ເດ້ ມີແຕ່ໂຄ້ງກັບໂຄ້ງ ຮອດ. ຂະໜາດເກຍ 3 ກໍສ່ຳເກຍ 4 ເກຍ 5 ລົດກໍໄດ້ ໂອ້ຍ ວຶດລົງ ໃສ່ເກຍ 5 ມັນຍັງບິດອີກເນາະ. ຈັດແຮງເນາະ. ສຽງອິງໆ ເບິ່ງເກຍ 3. ຮອດແລ້ວເມືອງຕາຫ້ວຍບາດນີ້ ພີ່ນ້ອງເອີຍ. ຊິແວ່ກິນເຂົ້າແລງຊະກ່ອນແຫຼະບາດນີ້ ກິນເຂົ້າ. ໂອ້ຍ. ຕາຫ້ວຍແລ້ວບາດນີ້ ເຂົາເຈົ້າມາແລ້ວບໍ່ຢາກເມືອ ເມືອແລ້ວບໍ່ຢາກມາ ຄັນທາງເລີຍ. ວ່າຍາມຝົນເນາະ ຍາມຝົນຊິດີກວ່າ. ຍາມຝົນບໍ່ຄວັນ ບໍ່ຄວັນບໍ່ໄປ. ອັນນີ້ມັນຄວັນຢູ່ແລ້ວ ບໍ່ໄປ ບໍ່ເຫັນທາງ. ມີແຕ່ຫວຽດແຖວນີ້ເນາະ. ປ້າຍຫວຽດເຕັມເລີຍນຳຫາ. ແຕ່ບ້ານເຂົາ ບ້ານເຂົາ ບ້ານຫວຽດ ແບບດຽວກັບຫຼັກ 20 ປ້າຍຫວຽດນຳຫາ. ເອົາບໍ່ຫຼາຍ ເຂົາມາຢູ່ຊອຍ ຢ້ານສັດປ່າ. ພົນລະເມືອງ ຫຼາຍໝົດ. ຮັກສາ ມາຮັກສາສັດປ່າຊອຍ. ຄົນເຮົາຢູ່ ຢ້ານຊ້າງມາທຳລາຍເຮືອນຊານ ຄົນບໍ່ຫຼາຍເຮົາ. ອໍ ໂທ້ ຮອດແລ້ວເມືອງຕາຫ້ວຍ ຝັ່ງນີ້ຝັ່ງນັ້ນອີກ ຝັ່ງເຊ ເຊນັ້ນ ເຊປູນເດ້ເນາະ. ນີ້ບໍ່? ແມ່ນບໍ່? ເຊໂປນບໍ່ນີ້? ເຊລະນອງ. ເຊລະນອງ. ເຊລະນອງ ຕ້ອງຮອດພີ້ເນາະ ເຊລະນອງ. ເຊລະນອງຢູ່ພີ້ບໍ່? ກໍງົງວ່າເຊໂປນ. ເຊລະນອງ. ເຊລະນອງ. ເດ້ ລົດຫວຽດຂອງເມືອງນີ້. ແມ່ນ ຍັງບໍ່ທັນແມ່ນເລີຍ. ເຊລະນອງ. ຕ້ອງໄປພຸ້ນເນາະ ແຕ່ນີ້ໂຄ້ງມາເລີຍ. ລົດຍາວໆ. ໄດ້ພາບແລ້ວບາດນີ້ ຄັກແລ້ວ 30 40 ນາທີ ເກືອບຊົ່ວໂມງໜຶ່ງ ບັນທຶກພາບ ຕັ້ງແຕ່ທາງແວ່ນ ບັນທຶກຕັ້ງແຕ່ທາງແວ່ແຍກມານີ້ ແຍກສາລະວັນ ຕາໂອ້ຍ ແຍກສາລະວັນ ຕັ້ງແຕ່ໃສເກາະ ຕັ້ງແຕ່ຕຸ້ມລານເນາະ ບັນທຶກມານີ້. ແມ່ນ. ຮອດຕາໂອ້ຍ ເກືອບຊົ່ວໂມງ ຄືເຫິງ ທີ່ຈິງມັນກໍບໍ່ເຫິງ 44 ນາທີໜຶ່ງ ຕັ້ງແຕ່ຕຸ້ມລານມານີ້ ມັນເປັນທາງຍາກເນາະ. ທາງຍາກ ໄກ. ໄປຫາພີ່ນ້ອງກ່ອນບໍ່ ຫຼືນະ ກິນເຂົ້າກ່ອນນະ ຈັ່ງກຸ້ມເນາະ. ຫາບ່ອນກິນເຂົ້າກ່ອນຊະ. ຂາຍໄກ່ ໝູ ໝູນ້ອຍ ໝູນ້ອຍ. ໃສ ຮ້ານໃດ? ຮ້ານນີ້ ຮ້ານເຝີ. ກິນແລ້ວຊະ ກິນ ໃຜຊິກິນຫຍັງ? ມາປຶກສາກັນກ່ອນ ກິນຫຍັງ? ກິນຫຍັງກໍກິນແລ້ວນະ. ກິນເຂົ້າກໍກິນ. ຮ້ານເຮົາກິນມື້ນັ້ນເຂົາປິດເດ້ ແມ່ນບໍ່? ຍັງນີ້ເນາະ ອັນນີ້ເນາະ ໄປກິນລາບນີ້ບໍ່? ແລ້ວແຕ່ຊຸດອາຈານ ໄປ ອາຈານໄປ ໄປໂລດນະ ບໍ່ໄດ້ເຄີຍກິນກໍໄປໂລດ. ແຕ່ກໍກິນຮ້ານນັ້ນມື້ນະ ມັນຫຍັງນີ້ ຮ້ານເຝີເນາະ ເຝີກັນ ເຝີນີ້ ຮ້ານເຝີນີ້ ຮ້ານກັບເຂົ້ານີ້. ຄັນນີ້ເຂົາວ່າ ເມືອງຕາໂອ້ຍ ສຸດກ່ອນກໍມານີ້ເຂົາວ່າ ມາອີກແລ້ວ ໄປ ເອົາ ໄປ ເອົາ ຮອດຕາໂອ້ຍເລີຍເດີພີ່ນ້ອງ ເອົາ ບາຍບາຍ ເຈົ້າອວຍພອນ ພອນກ່ອນ.